ສຽງ ບົດຮຽນຝຶກເວົ້າພາສາລາວ ຊັ້ນປະຖົມສຶກສາປີທີ 1 ບົດທີ 3 ເວົ້າກ່ຽວກັບຄວາມເປັນເຈົ້າຂອງ. ຂໍ້ 2 ບົດເລື່ອງກ່ຽວກັບຄວາມເປັນເຈົ້າຂອງ. ບົດເລື່ອງເຄື່ອງໃຊ້ຂອງໃຜ? ທ້າວຄຳ ແລະ ນ້ອງສາວ ມ້ຽນເຄື່ອງຂອງເຂົາເຈົ້າ. ກະເປົານີ້ແມ່ນຂອງໃຜ? ກະເປົາຂອງນ້ອງ. ກະເປົາຂອງອ້າຍຢູ່ພຸ້ນ. ເອົາກະເປົາຂອງນ້ອງໄວ້ພຸ້ນ. ໝາກບານນີ້ແມ່ນຂອງໃຜ? ໝາກບານຂອງນ້ອງ. ເອົາໝາກບານຂອງນ້ອງໄວ້ພຸ້ນ. ແມ່ເຂົ້າມາ. ເສື້ອນີ້ແມ່ນຂອງໃຜ? ເສື້ອຂອງອ້າຍຄຳ. ບໍ່ແມ່ນ, ເສື້ອນັ້ນແມ່ນຂອງນ້ອງ. ເອົາເສື້ອຂອງລູກໄວ້ຕູ້. ນ້ອງເອົາເສື້ອໄປໄວ້ຕູ້. ປຶ້ມນີ້ແມ່ນຂອງໃຜ? ປຶ້ມນີ້ແມ່ນຂອງພວກເຮົາ.